ວັນທີ 20 ພຶດສະພາທີ່ຜ່ານມານີ້, ທ່ານ ແສງອາລຸນ ແສງອາພອນ ເລຂາຄະນະບໍລິຫານງານພັກເມືອງປາກຊັນ ພ້ອມດ້ວຍຄະນະພະນັກງານກໍ່ສ້າງຮາກຖານການເມືອງເຂດບົວແຫວງຄຳ ສົມທົບກັບອົງການປົກຄອງບ້ານຄຳໄພ, ບ້ານນາເຂົ້າລົມ, ຂະແໜງການທີ່ກ່ຽວຂ້ອງ, ຫ້ອງການໂຍທາທິການ ແລະ ຂົນສົ່ງເມືອງ ຮ່ວມກັບບໍລິສັດຜູ້ຮັບເໝົາກໍ່ສ້າງສ້ອມແປງ ໄດ້ລົງເຄື່ອນໄຫວຕິດຕາມກວດກາເບິ່ງສະພາບຂົວຂ້າມຫ້ວຍແຮ່ ບ້ານສົມສະຫວາດ ເມືອງປາກຊັນ ແລະ ຂົວຂ້າມຫ້ວຍນ້ຳຊາ ລະຫວ່າງບ້ານສົມສະຫວາດໄປຫາບ້ານນາເຂົ້າລົມ ໃນເຂດບົວແຫວງຄຳ. ເຊິ່ງທັງສອງຂົວຂ້າມຫ້ວຍດັ່ງກ່າວແມ່ນເປັນຂົວເຫຼັກປູດ້ວຍໄມ້, ເຊິ່ງມີການເປ່ເພຫຼາຍ, ເປັນຮູ ແປນປ່ອງ, ໄມ້ແຕກຫັກຫຼາຍຈຸດຫຼາຍບ່ອນ, ເນື່ອງຈາກສະພາບຂົວມີອາຍຸການນຳໃຊ້ເປັນເວລາຫຼາຍປີແລ້ວ, ເຮັດໃຫ້ການສັນຈອນໄປມາຂອງພໍ່ແມ່ປະຊາຊົນພົບກັບຄວາມຫຍຸ້ງຍາກ. ຕໍ່ກັບສະພາບການດັ່ງກ່າວນັ້ນ, ດ້ວຍຄວາມເປັນຫ່ວງເປັນໃຍຂອງການນຳພັກລັດຂັ້ນເທິງ ກໍຄືອົງການປົກຄອງເມືອງປາກຊັນ ເຫັນຄວາມຈຳເປັນຂອງການດຳລົງຊີວິດຂອງປະຊາຊົນ, ການໃຊ້ລົດໃຊ້ຖະໜົນ, ການທ່ຽວໄປມາໃຫ້ໄດ້ທຸກລະດູການ ແລະ ເພື່ອໃຫ້ມີຄວາມສະດວກດີຂຶ້ນກວ່າເກົ່າ, ຈຶ່ງໄດ້ປະສານສົມທົບກັບຂະແໜງການທີ່ກ່ຽວຂ້ອງ, ອົງການປົກຄອງບ້ານ ແລະ ບໍລິສັດຜູ້ຮັບເໝົາກໍ່ສ້າງສ້ອມແປງ ເພື່ອກວດກາຄິດໄລ່ງົບປະມານການສ້ອມແປງທັງສອງຂົວຄືນໃໝ່, ເຊິ່ງຂົວຂ້າມຫ້ວຍແຮ່ມີຄວາມຍາວ 21 ແມັດ ແລະ ຂົວຂ້າມຫ້ວຍນ້ຳຊາໄປຫາບ້ານນາເຂົ້າລົມມີຄວາມຍາວ 24 ແມັດ, ເປັນຂົວເຫຼັກ ພື້ນປູດ້ວຍໄມ້ໜ້າ. ສ່ວນງົບປະມານທີ່ຈະໃຊ້ເຂົ້າໃນການສ້ອມແປງສອງຂົວດັ່ງກ່າວ ແມ່ນບໍລິສັດໄຊປັນຍາກໍ່ສ້າງຂົວທາງຂາເຂົ້າຂາອອກຈຳກັດຜູ້ດຽວ ແລະ ການປະກອບສ່ວນຈາກຫົວໜ່ວຍທຸລະກິດ, ບຸກຄົນ ແລະ ພໍ່ແມ່ປະຊາຊົນແຕ່ລະບ້ານໃນເຂດໃກ້ຄຽງ, ຄາດວ່າຈະລົງມືຈັດຕັ້ງປະຕິບັດສ້ອມແປງໃຫ້ສຳເລັດໃນທ້າຍເດືອນພຶດສະພານີ້.